ກາບສະຫວັດດີພີ່ນ້ອງ ມາມື້ນີ້ແມ່ປ້າຊິເຮັດຜັກເດີພີ່ນ້ອງ ເຮັດຂະໜານຜັກພີ່ນ້ອງ ຫຼັງຈາກແລ້ວໄຮ່ແລ້ວນາໄປແລ້ວກະບໍ່ຈັກເຮັດຫຍັງພີ່ນ້ອງເອີຍ. ຜັກກະປ້າບໍ່ໄດ້ປູກຫຼາຍດອກພີ່ນ້ອງ ປູກດຳນານດຳໃດນີ້ພໍໄດ້ກິນເລີຍ ເຮັດໃສ່ແລງໃສ່ງາຍນີ້ແຫຼະ. ຫຼັງຈາກແລ້ວກ່ຽວເຂົ້າແລ້ວເນາະພີ່ນ້ອງ ບໍ່ໄດ້ເຮັດຫຍັງ ປ້າກະຊິປູກບັກແຕງບັກໂມກະທຶນບໍ່ຫຼາຍພີ່ນ້ອງ ປ້າກະເລີຍມາປູກຜັກແບບຜັກບົ່ວພີ່ນ້ອງ ຜັກບົ່ວຍາຍລາວເອົາໃຫ້ ຍ່າລາວເອົາໃຫ້ ຍ່າແບບວ່າຍ່າພີ່ຍ່ານ້ອງແຫຼະພີ່ນ້ອງ ນັບຖືກັນນີ້ແຫຼະ ລາວເອົາໃຫ້ ປ້າກະຊິມາປູກ. ມື້ນີ້ປ້າກະຊິມາຂຸດແປງກ່ອນ ຂຸດແປງຜັກກ່ອນເນາະທຸກຄົນ. ຍາມແລງໆເດີທຸກຄົນ ມັນປ້າກະຊິມາຜັກ ເຮັດແປງຜັກກ່ອນ. ເຮັດໜານຜັກພີ່ນ້ອງເອີຍ. ຫຼັງຈາກກ່ຽວແລ້ວກ່ຽວເຂົ້າແລ້ວກະບໍ່ໄດ້ເຮັດຫຍັງ ປູກຜັກບົ່ວ. ປ້າກະຊິມາກົ້ນເອົາຫົວຫຍ້ານີ້ອອກກ່ອນເນາະພີ່ນ້ອງ. ຫຍ້າແຂ້ວໝູເນາະພີ່ນ້ອງ ແຕ່ແມ່ປ້າເຫັນເຂົາເຈົ້າເອົາລົງໃນໂທລະສັບ ຄືວ່າເປັນຮາກໄມ້ບໍ່ ເພິ່ນວ່າຫຍ້າ ນາຍປ່າບໍ່ອຶດເດີພີ່ນ້ອງ. ມັນຊິເປັນຫົວປະມານ ມີຮອດມັນແກ້ວເດ້ພີ່ກຸນ ມີຮອດຫົວມັນແກ້ວວ່າ. ປ້າຊິຄ່ອຍເຮັດໄປມື້ລະໜານລະໜານໄປນີ້ແຫຼະພີ່ນ້ອງເອີຍ ພໍໄດ້ກິນ. ໄມ່ມີໃຜເລີດເທົ່າສັນແລ້ວຄ່ະ ຄຸນຄູເຮົາໃຫຍ່ກວ່າໝູ່. ປູກຜັກເນາະພີ່ນ້ອງ ມັນກະລອງເວົ້າໃສ່ທຶນເນາະພີ່ນ້ອງ ທຶນກະບໍ່ຫຼວງຫຼາຍດອກ ຄັນສົມມຸດຍົກຕົວຢ່າງເວົ້າກັບຄົນນີ້ກະຊິບໍ່ຫຼາຍ ທຶນປູກຜັກກະ ສະເພາະອີ່ປ້ານີ້ ປ້າເວົ້າຫຼາຍ ເພາະວ່າຫຍັງ ປ້າບໍ່ມີເງິນ ເຮັດນາປີນີ້ກະຫຼຸບແທ້ຫຼຸບວ່າພີ່ນ້ອງ ເຂົ້ານ້ຳຊ້ຳປາ ຮາໂກ ມີບາງ ຢ່າວ່າໝູ່ຄິດວ່າ ໂອ້ ເຮັດນາເປັນຫຍັງບໍ່ຂາຍເຂົ້າ ພາສາຢາກປູກຜັກປູກໝີ່ ບາງຄົນຢ້ານວ່າຄິດແບບນີ້ເນາະພີ່ນ້ອງ ແຕ່ວ່າເລື່ອງໄດ້ບໍ່ເຂົ້າ ໄດ້ບໍ່ຫຼາຍ ປີນີ້ແມ່ປ້າໄດ້ເຂົ້າ ກະພໍໄວ້ໃຫ້ລູກກິນພີ່ນ້ອງ. ປ້າກະມາຄິດໃນໃຈວ່າ ເຮົາບໍ່ມີຫຍັງກະຢ່າເນາະພີ່ນ້ອງ ຂໍພຽງມີເຂົ້າໄວ້ໃຫ້ລູກກິນ ກະຄືຊິໄຄນະ ບໍ່ຂາຍເລີຍພີ່ນ້ອງ ມີເລັກມີນ້ອຍກະບໍ່ຂາຍ ຢ້ານອຶດ ເຂົ້ານີ້ແຮງກະເຕັກ. ສ່ວນລູກເຮັດປູກຜັກ ຂຸດເອົາໜ້າດິນມັນອອກກ່ອນ ເພາະວ່າມັນມີຫົວຫຍ້າແຂ້ວໝູ. ມີແຕ່ມົດຄັນ ຈະພໍມັນຈັ່ງຕອດຂ້ອຍຫັ້ນແຫຼະຊັ້ນນະ. ກາດມື້ນີ້ກໍຄືບໍ່ຮ້ອນປານໃດເນາະທຸກຄົນ. ພິກຸນເວກກ້ອງມາໃກ້ແມ່ ແລ້ວກໍຫຍັບມາໃກ້ແມ່ນະ ເບກກ່ອນ ຫຍັບມາໃກ້ໆ ໃຫ້ມັນເຫັນຄັກ. ນີ້ຊິປູກຫຍັບໄປທາງໃດອີກ? ບໍ່ພໍຫົວຫຍ້າອັນນີ້ນະຫຼາຍ. ປູກພໍແຕ່ໄດ້ກິນນີ້ແຫຼະພີ່ນ້ອງເອີຍ. ເຮັດປາກໍບໍ່ວ່າຊັ້ນວ່າຊິໄດ້ກິນຄອບກິນຂາດ ພໍມາແກງແລງງ່າຍ. ກໍເລີ່ມເຮົາຊິມາເກັບຫົວຫຍ້າອອກໃຫ້ມັນໝົດ ໃຫ້ມັນລະອຽດເນາະ. ຄືກໍຈະຖ່າຍແຄມແທ້ ມັນເຫັນເບິດບໍ່ ໜານຜັກສອງໜານ? ເຫັນແຕ່ໜານເຈົ້າ ໜານທຳກິນ. ສັງກະສີແຜ່ນຍາວຢູ່ເດີ່ນພຸ້ນ ແມ່ບອກມາ. ແມ່ປ້າກໍຊິເຮັດໄປເທື່ອລະໜານລະໜານ ສ່ຳແຮງແມ່ປ້ານີ້ແຫຼະພີ່ນ້ອງເອີຍ. ປ້າຫາເອົາອັນນັ້ນອອກກ່ອນ ເອົາຫົວຫຍ້າອອກກ່ອນ. ໜານຜັກສະເລີ່ມເຕີມ ສະເລີ່ມເຕີມ. ເຈົ້າກໍໄປເອົາມາໃສ່ອີກລູກເອີຍ ແຜ່ນໜຶ່ງເດ້. ຜູ້ຢູ່ຜູ້ແມ່ເຫັນຢູ່ສັງກະສີ. ເບິ່ງເອົາຫັ້ນແຫຼະ ໄປໃສ? ໄດ້ບໍ່? ໄດ້ບໍ່? ຮະ? ເອົາມາເກີບອີກ ເອົາມາກູບອີກນະແມ່ ສັງກະສີນະ ເທົ່ານີ້ມັນຊິພໍບໍ່? ພຸ້ນນາ ໃນກາງເດີ່ນຫັ້ນນະ ແຜ່ນໜຶ່ງ ແມ່ເວົ້າໃນກາງເດີ່ນຫັ້ນນະ ພະລົດອັນນັ້ນໄປຫັ້ນນະ. ຕ້ອຍອີ່ແມ່ນີ້ແຫຼະ ຊິມາສະຜັກນີ້ໄດ້ຫຼາຍ. ເອົາສຽມຈົກມາສັບໃຫ້ແມ່ແດ່ເດີຫຼ້າ ເດ້ເນາະ ສຽມຈົກ. ເບິ່ງ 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 ຂຸດລະເຄລະຄາຍ ແລ້ວກໍເອົາຈົກມາສັບເບິ່ງກ່ອນ. ຂຸດເອົາຫົວຫຍ້າ. ຈົກກະບໍ່ເຂົ້າ ໂອ້ຍ ວາສະໜາອີ່ຫວ່າ. ມາເບິ່ງພີ່ນ້ອງ ຈົກອີ່ລຸງຕັດເອົາພຸ້ນນະ ເບິ່ງດູຈົກກະ ມັນກະເລີຍບໍ່ເຂົ້າ. ໂອ້ຍ ຂຸດກະລຶກຈຶກ ລຶກຈຶກ ປ້າເລີຍໄປຂຸດ. ຫົວຫຍ້າຍັງບໍ່ວິດຢູ່ ຫົວຫຍ້ານີ້ຫຼາຍໆເດ້. ເອີ ຕ້ອງເອົາແນວເຕັງບາດນີ້. ແມ່ ໝາກຂາມໃຜເທິງເຮົາກິນສົ້ມເດີ ເຕັມກິນກ່ອນ ຂ້ອຍນີ້ແຫຼະ. ອາຍາຍ ມາພີ່ນ້ອງ ຄັນແມ່ນໃຜເຄີຍປູກຜັກກະເມັ້ນມາບອກແມ່ປ້າເລີຍເດີພີ່ນ້ອງ ວ່າປູກຜັກແນວໃດມັນຈຶ່ງຊິງາມ. ແມ່ປ້າກະປູກຢູ່ແຕ່ລະປີກະພໍແຕ່ໄດ້ກິນພີ່ນ້ອງເອີຍ. ປ້າກະມີແຕ່ໃສ່ຝຸ່ນຂີ້ງົວຂີ້ໄກ່ທຳມະດາເຮົານີ້ແຫຼະ ປ້າປູກແຕ່ລະປີນະ. ວ່າໃຜຮູ້ສູດປູກປະ ປູກໃຫ້ມັນງາມກະມາເວົ້າສູ່ແມ່ປ້າຟັງແດ່ເດີພີ່ນ້ອງ.